ສຸກສະບາຍດີເນາະພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບຊ່ອງໄມລົມຄົນສວນ Channel ຄືເກົ່ານະພີ່ນ້ອງ. ມື້ນີ້ມາເອົາບັນຍາກາດດີໆມາຝາກນະພີ່ນ້ອງ. ຕອນນີ້ກໍເວລາ 5 ໂມງເນາະ 5 ໂມງ 40 ຕອນເຊົ້າເນາະ. ອາກາດດີພີ່ນ້ອງ ໝອກເຕັມ ແບບສົດຊື່ນ ສົດຊື່ນເລີຍ ເຢັນໆ ສະບາຍ ສະບາຍນະ. ດອກບົວຢູ່ໜອງກະບານພີ່ນ້ອງ. ເອົາບັນຍາກາດຍາມເຊົ້າມາຝາກນະພີ່ນ້ອງ. ບັນຍາກາດຢູ່ບ້ານສວນ. ບັນຍາກາດຢູ່ບ້ານສວນ ຢູ່ໄຮ່ຢູ່ນາເນາະພີ່ນ້ອງ. ໝອກເຕັມ ພຸ້ນນາ. ເຢັນຂະໜາດພີ່ນ້ອງ ເຢັນສົດຊື່ນ. ບັນຍາກາດດີຂະໜາດ. ບັດແດດໃກ້ຊິອອກນີ້ແຮງງາມພີ່ນ້ອງ ບັນຍາກາດ. ເຂົ້ານາກະງາມ. ເບິ່ງບັນຍາກາດຢູ່ທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ໝອກ. ຝົນບໍ່ໄດ້ຕົກສອງສາມມື້ແລ້ວພີ່ນ້ອງ. ຝົນນະບໍ່ໄດ້ຕົກ ບາດນີ້ໝອກລົງບາດນີ້ພີ່ນ້ອງ. ງາມຂະໜາດໝອກ. ໝອກກັບທົ່ງນາສີຂຽວເນາະ. ຊົມບັນຍາກາດ. ຜູ້ນັ້ນລາວມາຢາມກັບນະພີ່ນ້ອງ. ນີ້ ລາວມາຢາມກັບແຕ່ເຊົ້າ. ຄົນຢູ່ໃນບ້ານດຽວກັນນີ້ແຫຼະ. ລາວມາໃສ່ກັບຕອນແລງເນາະ. ຕອນເຊົ້າລາວຊິມາຢາມແຕ່ເຊົ້າ. ລາວໃສ່ອ້ອມແຖວສວນມັນຕົ້ນນະເນາະ. ລາວໃສ່ກັບ ຕອນເຊົ້າລາວຊິມາຢາມ ກັບລາວມາໃສ່ຊຸມດັກປາເນາະ. ແຖວລຸ່ມມັນຊິເປັນສະຄອງນ້ຳພີ່ນ້ອງ. ລາວກໍຊິມາໃສ່ ບາງມື້ກໍໄດ້ ບາງມື້ກໍບໍ່ໄດ້ ຕາມພາສາຄົນເຖົ້າເນາະ. ລາວເຮັດຈອກໆແຈກໆ. ຕອນເຊົ້າລາວກໍມາຢາມ ມາຢາມທຸກໆເຊົ້າເລີຍລະ. ເອົາເຂົ້າໃຫ້ເບິ່ງ. ບັນຍາກາດງາມແຮງພີ່ນ້ອງ. ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ເບິ່ງຈົບຄລິບແລ້ວຢ່າລືມກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນໃນການເຮັດຄລິບເດີພີ່ນ້ອງເດີ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ ບາຍບາຍ ແລ້ວພົບກັນໃໝ່ໃນຄລິບໜ້າ.